ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ, ມື້ນີ້ກໍມາພົບກັບຊ່ອງສາວອິນກິນແຊບເຊັ່ນເກົ່າເຊັ່ນເຄີຍ. ມື້ນີ້ອິນຊິມາເຮັດຍຳຂະໜົມຈີນເດີພີ່ນ້ອງເດີ. ສຳລັບເຄື່ອງທີ່ອິນຈະໃສ່ຍຳມື້ນີ້ກໍຄືມີຖົ່ວຜັກຍາວ ແລ້ວກໍປ໋ອງປາ ມີມະນາວ ແລ້ວກໍອັນຂະໜົມຈີນ ຂາດບໍ່ໄດ້ເລີຍພີ່ນ້ອງ ຂະໜົມຈີນນີ້ ແລ້ວກໍໃບຜັກບົ່ວ ຫົວຫອມພີ່ນ້ອງ. ບັດນີ້ອິນຊິຍຳໃສ່ໝໍ້ແດງເລີຍເດີພີ່ນ້ອງເດີ. ຮູ້ສຶກມັນກວ້າງດີຫັ້ນນະ ມັນໃຫຍ່ດີຫັ້ນນະ. ກ່ອນອື່ນອິນກໍຊິເອົາຂະໜົມຈີນໄປລ້າງນ້ຳໃຫ້ແບບວ່າບໍ່ໃຫ້ເພິ່ນເປັນກ້ອນຫຼາຍຫັ້ນນະ. ແລ້ວກໍອິນກໍຊິຊອຍຖົ່ວຜັກຍາວໃສ່ພີ່ນ້ອງ. ອິນກໍຊິເອົາມືຊອຍຈັ່ງຊີ້ເລີຍ ແບບວ່າອິນບໍ່ໄດ້ໃຊ້ຂຽງ ແບບເອົາທີ່ເຮົາສະດວກເນາະພີ່ນ້ອງເນາະ ສະດວກໃຜສະດວກມັນ. ອິນກໍຊິຊອຍ ອິນກໍຖົ່ວຜັກຍາວ ອິນກໍຊິໃຊ້ເປັນສີ່ຜັກມື້ນີ້ນະ. ສ່ວນຂະໜົມຈີນ ອິນກໍຊິໃຊ້ເປັນເຄິ່ງໂລເດີພີ່ນ້ອງເດີ. ຫຼັງຈາກນັ້ນກໍຊິມາຊອຍອັນຜັກບົ່ວພີ່ນ້ອງ ຫອມບົ່ວຫັ້ນນະ. ອິນກໍຊິຊອຍໃສ່ເລີຍ ຊອຍຈົນເບິດພຸ້ນແຫຼະ ຕົ້ນນ້ອຍຕົ້ນໃຫຍ່ກໍຕາມທີ່ເຮົາມັກຫັ້ນນະພີ່ນ້ອງ. ຫຼັງຈາກນັ້ນອິນກໍຊິມາອັນຊອຍອັນຫອມປ້ອມຫັ້ນນະ. ຫອມປ້ອມນີ້ກໍຫອມໆໄດ໋ ອິນນະມັກຂະໜາດເລີຍ ຕຳໃສ່ແຈ່ວ ໂອ້ຍ ສຸດຍອດ. ຫຼັງຈາກນັ້ນກໍຊິມາໃສ່ໝາກພິກພີ່ນ້ອງ ພິກຂີ້ໜູ ເຜັດจี๊ດເລີຍໄດ໋ພີ່ນ້ອງນີ້ນະ. ເຜັດປຸເອງ ເຜັດປຸ ອັນປອດສານພິດ ອິນກໍເວົ້າຖືກເວົ້າຜິດ. ຫຼັງຈາກນັ້ນກໍຊິມາບີບໝາກນາວໃສ່ພີ່ນ້ອງ ຈວດ ນ້ຳຫຼາຍໆໄດ໋ໝາກນາວ ກໍອິນກໍຊິໃສ່ບິ້ງໜຶ່ງໄປກ່ອນພີ່ນ້ອງ ເພາະວ່າຢ້ານເພິ່ນສົ້ມຫັ້ນນະ ເພາະວ່າອິນບໍ່ຄ່ອຍມັກສົ້ມປານໃດ. ຫຼັງຈາກນັ້ນກໍໃສ່ພິກຜົງພີ່ນ້ອງ ໃສ່ເປັນພິກຜົງ ແລ້ວກໍໃສ່ແປ້ງນົວ ອາອິໂນມາໂຕະ. ຫຼັງຈາກນັ້ນອິນກໍຊິມາໃສ່ນ້ຳຕານ ປາຫຼ້າ ໂອ້ຍ ເວົ້າກໍບໍ່ຖືກພີ່ນ້ອງເອີຍ. ອິນກໍຊິມາໃສ່ປາຫຼ້າ ອັນໃສ່ກະແບບພໍດີ ບໍ່ໃຫ້ມັນເຄັມຫັ້ນນະ. ຫຼັງຈາກນັ້ນກໍມາໃສ່ນ້ຳຕານ ຂາດບໍ່ໄດ້ຄືປ໋ອງປາພີ່ນ້ອງ ເພາະວ່າມື້ນີ້ເຮົາຊິມາຍຳມັນຂະໜົມຈີນໃສ່ປ໋ອງປາເດ້. ເປັນຕົວຫຼັກເລີຍຫັ້ນນະ ຂະໜົມຈີນກັບປ໋ອງປາ. ອິນກໍຊິແກະແລ້ວກໍຊິໃສ່ເບິດປ໋ອງເລີຍພີ່ນ້ອງ. ຫຼັງຈາກນັ້ນກໍຊິມາໃສ່ນ້ຳປາໜ້ອຍໜຶ່ງ ບໍ່ໃສ່ຫຼາຍຢ້ານເຄັມພີ່ນ້ອງ. ເຮົາກໍຊິກະເອົາເດີພີ່ນ້ອງເດີ ກະແບບກະໃຫ້ມັນພໍດີເລີຍຫັ້ນນະ. ຫຼັງຈາກນັ້ນກໍຊິມາຍວກໆ ພີ່ນ້ອງ. ອິນກໍຊິໃສ່ຖົງມື ອິນບໍ່ມີຖົງມືປານໃດ ອິນກໍຊິໃສ່ຖົງຢາງອັນຫູຫິ້ວແຫຼະພີ່ນ້ອງ. ໃສ່ມືແລ້ວກໍອິນກໍຊິຍວກໆ ໃຫ້ທຸກສິ່ງທຸກຢ່າງມັນເຂົ້າກັນພີ່ນ້ອງ. ເປັນຈັ່ງໃດພີ່ນ້ອງ ສີສັນພໍໄດ້ຢູ່ບໍ່ ຜ່ານຢູ່ບໍ່? ເມັ້ນມາບອກອິນແດ່ເດີວ່າໃຫ້ຈັກຄະແນນ. ຫຼັງຈາກຍວກໆ ໄປສັກພັກໜຶ່ງກໍຮູ້ສຶກແບບວ່າສີສັນມັນກໍເລີ່ມໄດ້ແລ້ວພີ່ນ້ອງ. ນີ້ ເອກກໍສວຍຢູ່. ສ່ວນຖົ່ວຜັກຍາວນະ ອິນໃສ່ສີ່ຜັກກໍຮູ້ສຶກວ່າຫຼາຍໆໄດ໋ ເພາະວ່າຜັກບັກຍາວໆນະພີ່ນ້ອງ. ອິນບໍ່ໄດ້ໃຫ້ເບິ່ງເນາະ ຕອນນັ້ນອິນບໍ່ທັນໄດ້ຊອຍຫັ້ນນະ. ຫຼັງຈາກທີ່ເຮົາຊີມລົດໂອເຄຕາມທີ່ເຮົາຕ້ອງການແລ້ວ ເຮົາກໍຊິມາຈັດຈານພີ່ນ້ອງ. ອິນກໍຊິໃຊ້ເປັນໝໍ້ເລີຍເດີພີ່ນ້ອງເດີ. ກິນຄາໝໍ້ແດງນີ້ເລີຍນີ້ ເອີ້ນກະຊາມຊະພີ່ນ້ອງ ກະຊາມ. ອິນກໍຊິມາເອົາຜັກສະຫຼາດໃສ່ ຜັກທີ່ເຮົາຊິກິນກັບຫັ້ນແຫຼະພີ່ນ້ອງ ແລ້ວກໍໝາກພິກ ໂອ້ ພິກຂີ້ໜູ ໃສ່ທັງພິກຜົງ ໃສ່ທັງພິກຂີ້ໜູພີ່ນ້ອງເອີຍ. ແລ້ວກໍຜັກບົ່ວທີ່ມັນເຫຼືອ ແບບວ່າເຫຼືອອິນຊອຍໃສ່ຫັ້ນນະ ເຮົາກໍມາກິນກັບກໍແຊບຄືກັນພີ່ນ້ອງ. ເປັນຈັ່ງໃດພີ່ນ້ອງ ຜ່ານບໍ່? ມາເດີ ມາແຊບໆນຳກັນເດີ. ຂອບໃຈຫຼາຍເດີທີ່ມາຮັບຊົມຄລິບໃຫ້ອິນ ຂອບຄຸນຫຼາຍໆເດີພີ່ນ້ອງເດີ. ມາຮັບປະທານກັນພີ່ນ້ອງ.